ມ້ໄປເບິດສາມສີ່ຫຼັງແລ້ວຕອນນີ້ເນາະ. ໃຜກໍໄດ້ມາຊ່ອຍເນາະ ຢູ່ບ້ານເຮົານີ້ເນາະ ບ້ານມຸງໄຊເຮົາ ໃກ້ຄຽງ ບ້ານໃກ້ຄຽງກໍໄດ້ເນາະ. ມັນເບິດສາມສີ່ຫຼັງແລ້ວເນາະ. ນີ້ມັນຫຼັງທີສີ່ ນີ້ກຳລັງເລີ່ມລາມມານີ້ເນາະ. ທາງພຸ້ນເບິດລະສາມຫຼັງ. ເບິ່ງພີ້ເຂົາເຈົ້າຊ່ອຍກັນເນາະ ເບິ່ງ ວຸ່ນວາຍເລີຍບັດນີ້ເນາະ. ມາຊ່ອຍກັນແດ່ເດີພໍ່ແມ່ພີ່ນ້ອງເອີຍ ເບິດສາມສີ່ຫຼັງແລ້ວ ຕອນນີ້ໄຟໄໝ້ ຕອນນີ້ເບິດຫຼາຍແລ້ວເຮືອນເນາະ. ຫຼັງທີສີ່ນີ້ກຳລັງລາມນີ້ ຈັກເຮັດຈັ່ງໃດ ຄົນຈົນວຸ່ນວາຍເລີຍລະບັດນີ້. ມາຊ່ອຍກັນແດ່ເດີ ມາຊ່ອຍກັນແດ່ເດີ ໃຜຊ່ອຍໄດ້ກໍເດີ. ໂອ້ ເຮືອນຫຼັງນັ້ນກໍເບິດເລີຍ ເຮືອນທາງຫຼັງສອງຫຼັງກໍເບິດເລີຍເນາະ. ໂອ້ ເປັນຕາຕົກໃຈເດ້ພີ່ນ້ອງເອີຍ ຫົວໃຈຫາຍເບິດເລີຍຂ້ອຍເນາະ. ຄືບໍ່ທັນໄດ້ຫຼິ້ນປີໝອກປີໃໝ່ຊ້ຳນີ້ ເຮືອນຫຼັງໄຟໄໝ້. ເບິ່ງພີ້ຄົນຊຸນລະວຸນເລີຍເນາະ ວຸ່ນວາຍເລີຍເນາະ ຂົນເຄື່ອງຂົນຂອງ ຢູ່ບ້ານເມືອງໄຊເດີ ໄຟໄໝ້ເຮືອນນີ້.